ເກັບຜັກກາດໄປກິນກັບຕຳໝາກຫຸ່ງກ່ອນ ຜັກຫອມແກ້ວ ຜັກອັນນີ້ໄປກິນກັບຕຳໝາກຫຸ່ງແຊບຢູ່ເດ້ ເກັບຜັກກາດນຳໄປກິນກັບຕຳໝາກຫຸ່ງ. ບໍ່ທັນໄດ້ກິນເຂົ້າແລງເດ້ພີ່ນ້ອງ ກໍໄດ້ຄືຕຳໝາກຫຸ່ງກິນ ຄືຈາກ ເກັບຜັກຫອມອັນນີ້ໄປພົງດັງ ບໍ່ເອົາຫຼາຍດອກ ເອົາອັນເລັກນ້ອຍ ຕົ້ນໃຫຍ່ໆ. ນີ້ມີແນວກິນ ໂອ້ຍ ເກັບໃບກະທຽມກ່ອນພີ່ນ້ອງ ຊິກິນຕຳໝາກຫຸ່ງ. ຄັນໄປກິນອັນນີ້ ພໍມັນແກງໃສ່ປາ. ໃບກະທຽມກໍ ໃບອວບໆເນາະພີ່ນ້ອງເນາະ ເອົາໂຕອວບໆບໍ່. ຕຳໝາກຫຸ່ງກິນ ມາກິນນຳກັນພີ່ນ້ອງ ຊິຕຳໝາກຫຸ່ງເດ້ນີ້. ເດັດເອົາແຕ່ຍອດມາ ງາມ ງາມ ຫອມອີ່ຫຼີ. ບໍ່ໄດ້ແມ່ນກະທຽມປ່າເດ້ພີ່ນ້ອງ ກະທຽມບ້ານນີ້ ຫົວນີ້ນະ. ມາເກັບນຳກັນ ແອັບເປິ້ນຂ້ອຍຊິຈັບຢູ່ບໍ່ເນາະ? ໝາກແພ ໝາກໄມ້ ບໍ່ຢາກຈັບ ເປັນດອກຫຼາຍໆ ບໍ່ຈັບພີ່ນ້ອງ. ເອີ ກະແປກວ່າ. ໄດ້ຜັກກາດຍອມນີ້ກໍໄດ້ ບ້ານຖິ້ມໄວ້ແຕ່ຍາມໜາວ ກໍຫຼາຍໆ ບ້ານຖິ້ມໄວ້ເບິດຄູ່ບ່ອນນີ້ລະ. ໂອ້ຍ ຜັກຊີເນາະ ຢູ່ໃສບຸນີ້ ຊອກຫາຜັກຊີກ່ອນ. ຜັກກາດ ຫຶ່ນເດ້ ບໍ່ໄດ້ໃສ່ຫຍັງມັນ ບ້ານຖິ້ມໄວ້ ແລ້ວຜັກຊີກໍຊິເອົາ ອັນນັ້ນກໍຍອມຜັກກາດ ມີເບິດຄູ່ຍອມຫັ້ນແຫຼະ. ຜັກຊີນີ້ຍັງໜ້ອຍວ່າ ຍັງໜ້ອຍກໍຊິເອົາຢູ່ ເອົາໄປກິນກັບຕຳບັກຫຸ່ງ. ມັນໃຫຍ່ແລ້ວຊິກິນບໍ່ໄດ້ນະ ແຕ່ວ່າມັນໃຫຍ່ນີ້ກໍຂັບສວນໝາກຖົ່ວແລ້ວ. ກິນກັບປົ່ນຊ່ຳນີ້ພໍດີແຊບລະ. ນີ້ກໍຊິເກັບຜັກຊີ ຫອມປ້ອມກັນເດ້ ບ້ານກະລົກຖິ້ມນຳ ກໍຊິເປັນແບບນີ້ນະ. ໄດ້ກິນຢູ່ບໍ່ ຜັກແວ່ນ ປູກຜັກແວ່ນນີ້ ກໍຕິດຢູ່ໄດ໋ເນາະ ນີ້ເດ້ ຕິດເດ້ນີ້ ປູກຜັກແວ່ນ. ນີ້ປູກບັກຖົ່ວ ອອກເບິດແລ້ວ ແຕ່ບໍ່ທັນໃຫຍ່. ລົກເອົາຜັກຊີກ່ອນ ກິນກັບຕຳບັກຫຸ່ງ ຈັກໜ້ອຍມັນຊິກັບ ອັນ ຕົ້ນບັກຖົ່ວ. ຜັກຊີນີ້ປູກງ່າຍ ເອົາໃນມາຫວ່ານຖິ້ມໄວ້ແຕ່ຍາມໜາວ. ລາງເທື່ອກໍບໍ່ໄດ້ຫວ່ານນະ ຂອງອັນຕົ້ນມັນບໍ່ເກັບ ກໍມີມາ ພີ່ນ້ອງ. ຜັກຊີນີ້ບໍ່ໄດ້ຍາກ ຜັກຊີຜັກກາດນີ້ ຕົ້ນມັນຖິ້ມໄວ້ໂລດ ມີເອງມັນ. ໝາກຖົ່ວຂ້ອຍມັນ ຂ້ອຍຊິເກັບຜັກກາດຄັ້ນສົ້ມໄວ້ກ່ອນ ໄປກິນສົ້ມຜັກກາດ ປີນີ້ບໍ່ທັນໄດ້ກິນ. ເອີ ຢຽບໝາກຖົ່ວເນາະ ຊື້ໃນມາແຕ່ຕະຫຼາດ ຢຽບຜັກຊີຖິ້ມພ້ອມແຖວນີ້ ແມ່ນເບິດ. ໃນໝາກກັນກະເທບຂ້ອຍນີ້ເດ້ ກຳລັງຊິເກີດ ໂອ້ຍ ຈະໄດ້ກິນ. ຄືຊິທັນໄດ້ກິນ ໝາກກະເທບໃຫຍ່ເດ້ນີ້ ເພາະເພິ່ນມາຍົມຫຍ້າຍົມຫຍັງນີ້ ມົນເບິດລະ. ເທບໃຫຍ່ ນີ້ນະ ພາກິນກັບຕຳໝາກຫຸ່ງ. ນີ້ໝາກເຂືອແດງ ໝາກອັນຖົ່ວແດງ ເຈມາຂຶ້ນນີ້. ນີ້ໝາກເຂືອ ມາປູກ ໝາກສະກວດ ອອກເຕັມຕິດ. ມາຂຸດຂຸມນີ້ກໍຂຸດຂຸມໝາກສະກວດໄດ້ນີ້ນະ. ໂອ້ຍ ອອກໜໍ່ນີ້ ຢາກໄດ້ຍ້າຍຕົວນີ້ຢູ່ ຂຸດໝາກສະກວດຍ້າຍໄປພຸ້ນ ປູກໝາກສະກວດ. ດອກອັນນີ້ພໍ່ເພິ່ນຢາກໄດ້ຂ້າງມັນມາໃສ່ຢູ່. ເບິ່ງແດ່ມັນເປັນນີ້ ໂອ້ຍ ກິນບໍ່ຫວັດບໍ່ໄຫວພີ່ນ້ອງ ດອກອັນນີ້ ປູກຈັ່ງໃດກະໄດ້ນີ້ນະ ບໍ່ມີບັນຫາ. ໝາກອັນອື່ນ ໂອ້ຍ ເປັນແນວເກີດຍາກແທ້ ເກີດມາແລ້ວກະຕາຍນີ້ດຽວ ແຫ້ງເບິດ. ປູກໝາກອັນນີ້ນັ້ນ ດອກບັກຫຼາຍໆ ຫຼົ່ນຈົນເບິດ ບໍ່ມີເລີຍ ໝາກພຳ ຈັກຊິມີຈັກໜ່ວຍບໍ່ຮູ້ ຄືບໍ່ເຫັນ ຜ່ານຕາເຫັນ. ພໍ່ເພິ່ນວ່າເຫັນ ຂ້ອຍກໍບໍ່ເຫັນເດ້. ອັນນີ້ຜັກໄຜ່ ໄດ້ເບ້ຍຜັກເບ້ຍໝາກ ຂ້ອຍຈະເປັນຕົ້ນ ຈະໄປຂໍເອົາໃນອີ່ຫຍັງມາປູກ ຂ້ອຍກໍລືມໄປ. ນີ້ນະ ຈັກແມ່ນໝາກນ້ອຍ ຈັກແມ່ນໝາກຫຍັງ ເອົາມາປູກແລ້ວລືມ. ເກີດໃຫຍ່ມານີ້ກໍ ໂອ້ໂຕ ປະໂທ ບໍ່ແມ່ນງ່າຍ ປະໂທຕະໂມແລ້ວເນາະ ພີ່ນ້ອງເນາະ. ເຄືອນີ້ຈະເປັນມັນຫຼາຍ ລົກຖິ້ມກ່ອນ. ຫຼາຍອີ່ຫຼີອັນນີ້ນີ້ ໄປທົ່ວກາງບ້ານເລີຍ ສວນດົງສວນປ່າ. ຜັກໄຜ່ອັນນີ້ນະ ດຽວເຮົາຈະເອົາໄປອ່ອມນະ ກັບຊື້ກົບມາອ່ອມກິນ. ຍ້ອນຜັກດາໂຄມເກີດກໍຊິຊື້ກົບມາອ່ອມ. ຜັກດາໂຄມມັນກໍເກີດໄດ໋. ອັນນີ້ມີຜັກດາໂຄມຢູ່. ທາງບ້ານຂ້ອຍມີຜັກດາໂຄມຫຼາຍເລີຍ. ໂຕນັ້ນໂຕຂ້ອຍປົກຫຍ້າ ອັນ ພະຍາງໄວ້ ອັນປາ ໂຕມີແຕ່ຜັກຂົມ ຜັກຂົມ ຜັກດັງຂົມ ຜັກດັງ ກະຂີ້ສົມດັງຂົມຫັ້ນນະພີ່ນ້ອງ. ຊິອອກຢູ່ບໍ່ ບັກແຕງຂ້ອຍນີ້ເນາະ. ນີ້ນະ ປູກບັກແຕງ ແຕງຂ້າງ ບໍ່ແມ່ນແຕງພຸ່ມ. ເທື່ອນີ້ຂ້ອຍປູກນີ້ອອກແລ້ວ ວ່າຂອງພໍ່ເພິ່ນຄືບໍ່ທັນເຫັນວ່າ ເພິ່ນຝັງເລິກ. ອັນນີ້ຂ້ອຍປູກລອງເບິ່ງ ທົດລອງເບິ່ງ ໝາກສະລອຍນີ້ ອອກແລ້ວເດ້ ໝາກສະລອຍ ພົ້ນບໍ່ລະ. ບັກແຕງນີ້ກໍອອກລະ ນີ້ ອອກ. ນີ້ໝາກສະລອຍນີ້ ຂ້ອຍລອງມາປູກເບິ່ງ ໝາກສະລອຍມັນຊິເປັນຈັ່ງໃດ ຂ້ອຍຍັງບໍ່ຮູ້ດອກ. ແຕງສອງຄຸມນີ້ບໍ່ເຫັນອອກນີ້ ໂຕນີ້ກໍຄືກັນ ຄືບໍ່ເຫັນອອກວະ. ສົມມັນຊິໄດ້ປູກໃໝ່ວະ. ສຽງລົດບຸນບານບຸນບານພີ່ນ້ອງ. ມື້ນີ້ກຳລັງແດດ ແມ່ນວ່າແຕ່ແສງຕາເວັນ ຮ້ອນ ມື້ນີ້ຮ້ອນ ຮ້ອນ. ອາກາດບ້ານຂ້ອຍຮ້ອນນະມື້ນີ້ນະ. ຊິໄດ້ກິນບໍ່ອີ່ຫຍັງບໍ່ຮູ້. ໝາກບວບຂ້ອຍກໍອອກໄດ້ແລ້ວພີ່ນ້ອງ ຈັກຂ້ອຍຊິໄດ້ກິນບໍ່ໄດ້ກິນບໍ່ຮູ້. ນີ້ອອກໄດ້ສອງຫຸ່ມ ອອກຫຼາຍເຕີບຢູ່ນີ້ ໝາກບວບເດ້ນີ້ ເພາະວ່າຢາກແກງ ມັນວ່າ ບັກອັນ ອີ່ຫຍັງ ໝາກກະດອມບໍ່ເກີດເດີພີ່ນ້ອງ ກະດອມນີ້ບໍ່ເກີດ ນີ້ເດ້ ປູກນີ້ບໍ່ເກີດ ບໍ່ເຫັນເລີຍ ເຫັນແຕ່ເບ້ຍບັກພິກ ກະດອມນີ້ບໍ່ເຫັນເລີຍເກີດ. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງ ບໍ່ມີຫຍັງກະຖ່າຍສວນຫຍ້າໃຫ້ເບິ່ງເນາະພີ່ນ້ອງເນາະ. ມັນບໍ່ທັນມີຫຍັງດອກ ມີແຕ່ກະທຽມທາງນັ້ນ ກະທຽມມີຢູ່ຫຼາຍ ກະທຽມຫັ້ນ ຍາມມັນຫົວຊິກູໃຫ້ເບິ່ງ ຊິເກັບໃຫ້ເບິ່ງວ່າມັນມີຫົວເນາະ. ຜັກບົ່ວກະໃຫຍ່ນັ້ນລະ ປູກອັນບົງຜັກພຸ້ນນັ້ນເດ້ ຕາຍນຳກະມີພີ່ນ້ອງ ໂຕບໍ່ຕາຍກະມີ ຊິໄດ້ເອົາມາບົງອີກຢູ່ ຫ່ຽວ ຕາຍສອງສາມຂຸມ ຂ້ອຍເອົາຜັກອັນເບບີຊອຍມາປູກ. ໂອເຄ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍພີ່ນ້ອງ ບາຍ.